ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ ສະບາຍດີ FC ໝົດທຸກຄົນເດີ. ມື້ນີ້ກໍມາພົບພໍ້ກັນຍາມແລງເນາະພີ່ນ້ອງ ກະຊິມາຈັກຕອກຫັ້ນແຫຼະພີ່ນ້ອງ ເພາະວ່າເຂົ້າເຮົາມັນອອກ ມັນອັນນ່າເບິດແຫຼະເນາະ. ກະວ່າເດືອນໜ້າໄດ້ກ່ຽວບໍ່ແມ່? ເດືອນໜ້າຕົ້ນເດືອນຫຼືກາງເດືອນ? ປາຍເດືອນພີ່ນ້ອງ. ອອກພັນສາທັນຢູ່ບໍ່ ຫຼືວ່າກ່ຽວຫຼັງພັນສາ? ໜ້າຈະໄດ້ກ່ຽວຫຼັງພັນສາເນາະພີ່ນ້ອງ ເພາະວ່າຕອນນີ້ເພິ່ນກຳລັງຊິກົ້ມຫັ້ນນະ ເປັນນ້ຳນົມຢູ່ ກຳລັງຊິອັນນ່າເນາະ ກຳລັງຊິແກ່ຫັ້ນແຫຼະພີ່ນ້ອງ. ປະມານທ້າຍເດືອນນີ້ບໍ່ ຫຼືເດືອນໜ້າ ເຮົາລືມແລ້ວ ປະມານທ້າຍເດືອນໜ້າເນາະພີ່ນ້ອງ ກະຄືຊິໄດ້ກ່ຽວແລ້ວແຫຼະ ກະເລີຍມາຕຽມໄວ້ເນາະ ເພາະວ່າບາງຄົນເພິ່ນກະຊື້ເອົາແຫຼະພີ່ນ້ອງ ສະບາຍເນາະ ສະດວກສະບາຍ ຊື້ເອົາ ແຕ່ກະ 100 ໜຶ່ງກະຈັກເທົ່າໃດແຫຼະ ແພງເຕີບຢູ່ໄດ໋ພີ່ນ້ອງເອີຍ. ຊ່ວງນີ້ໄມ້ມັນກະອຶດຢູ່ເນາະ ສ່ວນໄມ້ເຮົາທີ່ຕັດມາຈັກນີ້ກະຄືໃນກໍໜໍ່ໄມ້ໃນເຮືອນເຮົາເອງນີ້ແຫຼະພີ່ນ້ອງ ບໍ່ໄດ້ໄປເອົາບ່ອນອື່ນດອກເນາະ. ເພິ່ນຈັກຖ້າຢູ່ຕອນນີ້ ກະພໍດີຄົບຮອບ 1 ປີທີ່ໄດ້ມາຈັກຕອກ. ປີກ່ອນນະຈັກກັບອີ່ພໍ່ຢູ່ມື້ນາພຸ້ນເນາະ ປີນີ້ມາຈັກ ແຕ່ລາວຈັກກະໄດ້ຫຼາຍເຕີບແລ້ວແຫຼະພີ່ນ້ອງ. ເຮົາກະຫາກະຊິມາອັນນັ້ນເນາະ ຫາກະຊິມາຈັກຊ່ອຍ. ເອົາໃນກໍນີ້ແຫຼະພີ່ນ້ອງ ກໍໜໍ່ໄມ້ເຮົາເອງເນາະ. ຖ້າບໍ່ລະວັງກະສ້ຽນກະຊິບາດມືຢູ່ໄດ໋. ຄືແຂງແທ້ສະ? ບໍ່ແຂງ ຕົວອ່ອນ. ແຂງຫຼາຍກະມັດບໍ່ຄັກແລ. ອັນນີ້ສ້ອມໄວ້ແລ້ວລຽບຮ້ອຍແລ້ວເນາະ ພໍດີຈັກເລີຍ. ແຕ່ບ່ອນມັນເປັນຕາແບບໜຶ່ງຫັ້ນນະ ເປັນຂໍ້ຫາຈັກຍາກ. ນີ້ໆໆ ແບບນີ້ນີ້ພີ່ນ້ອງ. ພ້າມີດວງດຽວ ຄັນຊິເອົາມີດມາຈັກກະມີດຫວ່ອງເນາະ ເພາະວ່າໄມ້ມັນແກ່ແດ່ໜ້ອຍໜຶ່ງ. ອັນນີ້ກະໜ້າຈະເປັນກາຍພັນໄຂ່ຄືກັນແຫຼະພີ່ນ້ອງ ແຕ່ເປັນຂອງຊາວມາຊາພຸ້ນເນາະ ເພິ່ນຊື້ມາລ້ຽງແຕ່ນ້ອຍໆພຸ້ນ ໃຫຍ່ເລີຍເດ້ ແຕ່ບໍ່ຮູ້ວ່າພັນອີ່ຫຍັງ. ຕັ້ງແຕ່ແລ້ວດຳນາ ຮູ້ສຶກວ່າເຂົາບໍ່ຄ່ອຍວົນນຳມັນປານໃດ ມັນເລີຍ ໝໍນີ້ຄືບໍ່ມືນຕາເລີຍ ຫຶ ຕາບອດແລ້ວບໍ່ຈັກອັນນີ້. ຕົວນີ້ກະປາກນູມເບິດ ເຂົາເຕະມັນບໍ່ ກິນບໍ່ທັນເຂົາ. ໜຶ່ງ ສອງ ສາມ ສີ່ ຫ້າ ສ່ວນຕົວໜ້າພຸ້ນພີ່ນ້ອງ ຫົກ. ເພິ່ນລ້ຽງໄກ່ຫຼາຍເນາະ ກະບໍ່ຮູ້ຄືກັນວ່າເຮົາລ້ຽງແບບນີ້ແລ້ວ ບັດມັນໄຂ່ ມັນຊິໄຂ່ແບບໃດ ມັນກໍໄຂ່ທົ່ວທີບບໍ່ ຫຼືວ່າແນວໃດເນາະ ຫຼືວ່າມັນຢາກໄຂ່ແລ້ວມັນຫາຮັງບໍ່ ກໍບໍ່ເຄີຍລ້ຽງຄືກັນ. ຕາມຕູມ. ຕອນນີ້ເປັນບັນຍາກາດ 6 ໂມງແລງເນາະພີ່ນ້ອງ ແຕ່ກໍຍັງມີແດດຢູ່ ຍັງແຈ້ງຢູ່ ຝົນກໍຢຸດຕົກແຫຼະ. ສ່ວນໂຕນີ້ຊິເປັນໂຕເຮົາຈັກແລ້ວ ແຕ່ກໍບໍ່ໄດ້ນັບດອກພີ່ນ້ອງວ່າໄດ້ຈັກຮ້ອຍຈັກພັນເນາະ ຈັກແລ້ວແລ້ວກໍກອງໃສ່ເລີຍ. ເຫັນໃນຊ່ອງສາວດຣີມເດ້ພີ່ນ້ອງ ຫຼາຍຄົນກໍໜ້າຈະຮູ້ເພິ່ນເນາະ ສາວບ້ານຊ່ອງ ເຫັນເພິ່ນອັນເອົາເຄື່ອງຈັກຫັ້ນແຫຼະມາຈັກ ບໍ່ໄດ້ເອົາພ້າຄືເຮົາເນາະ ແບບລູດໄປ ຄ້າຍຄືອັນລອກໝາກຫຸ່ງເດ້ພີ່ນ້ອງ ຄັກອີ່ຫຼີ. ຈັກຕອກກໍສະບາຍ ເຂົາຈັກ ເຫັນໃນຄລິບເພິ່ນກະບໍ່ໄດ້ມີສ້ຽນແບບນີ້ເດ້ພີ່ນ້ອງເອີຍ ຈັກໄປງາມເລີຍຕອກກະ ກໍຄືຊິແພງເຕີບຢູ່. ມັນຊິຍາກຫວ່າງຂໍ້ມັນເນາະພີ່ນ້ອງ ຖ້າເຮົາບໍ່ລະວັງກໍບາດມືອີກແຫຼະ. ຖ້າມັນແຂງຫຼາຍຂ້ອຍກໍມັດບໍ່ເປັນພີ່ນ້ອງ. ອ່ອນຫຼາຍກໍບໍ່ເປັນອີກ. ແຂງຫຼາຍກໍບໍ່ດີ ອ່ອນຫຼາຍກໍບໍ່ດີເນາະ. ເລີ່ມຄ່ຳແລ້ວພີ່ນ້ອງເອີຍ ຕອນນີ້. ສ່ວນອັນນີ້ກະມັນຢາກຫັກກະໄດ້ຢູ່ເນາະພີ່ນ້ອງ ເພາະວ່າມັນໝັ້ນຢູ່. ຄ່ຳມາສ່ຳນີ້ແລ້ວກະບັນຍາກາດດີເນາະພີ່ນ້ອງ. ຄິດງໍ້ຊິຮອດຍາມໜາວຈັກໜ້ອຍນີ້ນະ ຄິດງໍ້ແຮງອີ່ຫຼີ. ແຮງເປັນຄົນຜິວແຫ້ງເນາະ ໜາວໜ້ອຍໜຶ່ງກໍແມ່ນແຕກໂລດພີ່ນ້ອງເອີຍ. ໜາວມາຮັບສະພາບຕົວເອງບໍ່ໄດ້ ຜິວແຫ້ງແລ້ວກໍແຕກ ແຕກແທ້ແຕກວ່າ. ຕົວນີ້ເປັນຂໍ້ ເຂົາກໍເລີຍຍາກ ຢ້ານຜ້າປາກມືພໍແລ້ວ. ສ່ວນໃດທີ່ມັນບໍ່ລະອຽດ ເຮົາກະຊອຍເອົາແບບນີ້ເນາະພີ່ນ້ອງ. ສ່ວນທີ່ຊອຍນີ້ກະຄົມແທ້ເດ້ ປາດມືເຈັບໂລດລະ. ພັກລະໄດ໋ພີ່ນ້ອງ ເພາະວ່າມັນມືດແລ້ວເນາະ ຢ້ານບາດມືໂຕເອງ. ທີ່ຈິງກະຫິວເຂົ້າ ມື້ອື່ນເຊົ້າພຸ້ນແຫຼະ ເຮົາຈັ່ງຊິໄດ້ຕາກເນາະ. ຕອກເຮົາກໍໄດ້ປະມານນີ້ແຫຼະ ຊິມັດໄວ້ແຫຼະ ເພາະວ່າ ປ້າ ບັດມັດແລ້ວກໍຄືໄດ້ຊ່ຳນີ້ຫວາ ໄດ້ແຄ່ນີ້ເຫລອ? ມື້ອື່ນເຮົາກໍຊິໄດ້ເອົາອອກຕາກແດດເນາະພີ່ນ້ອງ ຕາກແດດໃຫ້ມັນແຫ້ງພຸ້ນແຫຼະ ປະມານສາມສີ່ແດດ ເພາະວ່າຄັນຊິຕາກກາງຄືນກໍຢ້ານມັນຖືກຝົນເນາະ ຄັນຖືກຝົນແລ້ວມັນຊິຜ່ອຍ ເວລາເຮົາດຶງມັດເຂົ້າມັນຊິບໍ່ນະ. ກໍມີແຕ່ອັນນີ້ຍາວຕໍ່ມື້ອື່ນເນາະ ເຫຼືອຢູ່ ຈັກໄດ້ກໍປະມານຫຼາຍເຕີບເນາະ. ໃນນີ້ຫາກໍບໍ່ຮູ້ດອກວ່າໄດ້ຈັກເສັ້ນຈັກເສັ້ນດອກພີ່ນ້ອງ ແຕ່ກໍຊິຂໍໂຕໄປຈີ່ໜັງກິນເຂົ້າເນາະ ໜັງເຂັມ. ມື້ນີ້ອາຫານຂອງເຮົາກໍຄືໜັງເຂັມຈ້ຳແຈ່ວປາແດກພີ່ນ້ອງ ແຕ່ກໍຄືຊິບໍ່ໄດ້ຖ່າຍໃຫ້ເບິ່ງເນາະ ເພາະວ່າເຮົາກະຫິວແຮງແລ້ວຕອນນີ້. ສຳລັບຄລິບນີ້ກະຝາກກົດໄລກົດແຊ ແລະເປັນກຳລັງໃຈໃຫ້ສາວລົງບັນນາແດ່ເດີພີ່ນ້ອງ ແລະທີ່ສຳຄັນບໍ່ຂ້າມໂຄສະນາເດີ. ຂອບຄຸນ ຂອບຄຸນພໍ່ແມ່ພີ່ນ້ອງຫຼາຍໆເນາະ ທີ່ເຂົ້າມາຊົມຕັ້ງແຕ່ຕົ້ນຈົນຈົບຄລິບພີ່ນ້ອງ ກະຂອບຄຸນ ຂອບຄຸນຫຼາຍໆ. ພໍ້ກັນຄລິບໃໝ່ເດີ ສະບາຍດີ.